ວົ້າເລື່ອງຂອງນາຍຢູ່ນຳບ້ານເນາະ ເຕືອນພີ່ນ້ອງປະຊາຊົນຢູ່ນຳແຄມບ້ານວ່າ ຢ່າໄປແຈ້ງເລີຍນາຍນະ ເຮັດເອົາດີກວ່າ. ອັນນີ້ຂ້ອຍໄປແຈ້ງນາຍຈັບຄົນຂີ້ລັກມັກຈົກ ຈັກໃສ່ຮ້າຍແບບໃດຈັ່ງວ່າຖືກຈັບຖືກຈ້ອງ. ຂ້ອຍໄປສະເໜີເອົາປືນຍິງຫາຄົນຂີ້ລັກ ພັດມາຈັບຂ້ອຍວ່າຂ້ອຍມີປືນ. ຫຼາຍຄົນ ນາຍຢູ່ບ້ານນີ້ວ່າເປັນນາຍບ້ານເນາະ ແຈ້ງຈັບທ້າວຄຳ ລູກເຂີຍຕາໜ່ອຍ ຜົວອັນນາງໜູ ຢູ່ນຳບ້ານນີ້ ເປັນນາຍບ້ານແມງເນາະ ເປັນນາຍບ້ານແມງນີ້ແຫຼະ ໄດ້ມາຊູ້ເມຍຢູ່ນຳບ້ານນີ້ເນາະ. ລາຍງານຢູ່ທາງແຂວງທາງເມືອງເພິ່ນກໍຍັງເວົ້າຊື່ໆນີ້ແຫຼະ ສຳໝານີ້ແຫຼະ ນາຍກໍໄດ້ ນາຍກວ່າໝາອີກ. ໃສ່ຮ້າຍຂ້ອຍວ່າຂ້ອຍເປັນບ້າເປັນບໍເນາະ. ເວົ້າເລື່ອງອັນນາຍຊື້ຈອກຊື້ຈິດ ເອົາຊື້ຈິດຊື້ຫຍັງເນາະ ເພິ່ນວ່າເນາະ ເປັນບ້າເປັນບໍເນາະ. ເຊົາເລີຍ ພີ່ນ້ອງປະຊາຊົນເມືອງລາວ ຢ່າຊິໄປວົນນຳນາຍ ເຮັດເອົາໂລດ ເຮັດປືນຕອກຖິ້ມໂລດ ຄົນຂີ້ລັກ ແລ້ວກໍໄປແຈ້ງຫົວຫາມັນ. ນາຍແບບນີ້ນະ ເປັນນາຍຢູ່ຫ້ອງການບ້ານນີ້ກໍຄືກັນ ຢ່າຊິໄປແຈ້ງມັນ ເຮັດປືນຕອກຖິ້ມໂລດ. ຖ້າແມ່ນໃຜໄດ້ເຫັນຄລິບນີ້ແລ້ວລະ ໃຫ້ເຂົາເຈົ້າເຊົາເປັນຊະນາຍນະ ຢ່າສຸພາໄປເປັນຊະນະ. ເອົາແຕ່ອັນຄົນຂີ້ລັກນັ້ນລະດີເນາະ ເປັນໃຫຍ່ເນາະ. ນີ້ກໍໄດ້ແຈ້ງຈັບຄົນໄປຕັ້ງຫຼາຍຄົນແລ້ວ ກໍຍັງບໍ່ມີຂີ້ໝາຂີ້ແມວພີສັງ ມີແຕ່ຜົນເສຍ ບໍ່ມີຜົນໄດ້ກັບຕົວເອງເນາະ. ອັນນີ້ກໍຂໍຂອບໃຈນຳ ເບິ່ງແລ້ວລະແຊຄລິບອອກໄປ ຢ່າໃຫ້ມັນເປັນເຈົ້າເປັນນາຍຢູ່ນຳບ້ານນີ້ນະ. ແມ່ນໃຜຊິມາເປັນເຈົ້າເປັນນາຍນະ ນຳເລື່ອງຂອງຄົນຂີ້ລັກນີ້ນະ. ອັນນີ້ກໍຂໍຂອບໃຈນຳ.